ສະບາຍດີຈ້າ ສະຫວັດດີພີ່ນ້ອງ ສະຫວັດດີ ສະຫວັດດີຕອນເຢັນຂອງວັນທີເທົ່າໃດວະ? ສະບາຍດີເດີພີ່ນ້ອງ ມື້ນີ້ກະຊິເຂົ້າມາເຄລຍປະເດັນດຣາມາເດີຈ້າພີ່ນ້ອງຈ້າ. ໂອ້ຍ ບໍ່ແລ້ວບໍ່ທົ່ວ ຕອນແລກພະລາກະຊິວ່າງຽບໆ ຊິບໍ່ເວົ້າຫຍັງ ເພາະວ່າຄັນເວົ້າມາມັນແບບວ່າຢ້ານມີບັນຫາ ຢ້ານມີດຣາມາຕາມອີກຫັ້ນນະ ແຕ່ກະບໍ່ແລ້ວ FC ກະຕາມຂຸດຕາມງ່າຍ ຕາມວ່າພະລາຈັ່ງຊັ້ນຈັ່ງຊີ້ ບາງຄົນເຖິງຂັ້ນວ່າແບບວ່າ ວ່າແຮງ ຄືເຮົາເຮັດອີ່ຫຍັງຜິດແຮງນີ້ຫັ້ນນະ ບາງຄົນກະເວົ້າແຮງຫຼາຍຫັ້ນນະ ແບບວ່າເວົ້າແຮງ ແບບວ່າ ຄືວ່າຄົນເພິ່ນມັກເນາະ ເພິ່ນມັກກັບເພິ່ນບໍ່ມັກ ເພິ່ນບໍ່ມັກເພິ່ນກະເວົ້າຂຸດຄຸຍເດີ ຂຸດຄຸຍໃຫ້ພະລາຊ້ຳປະປິ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ພະລາຢູ່ຜູ້ດຽວແບບວ່າ ແຕ່ລະມື້ເຈີແຕ່ຄອມເມັນບັ່ນທອນຈິດໃຈ ຫຼືແຊັດສ່ວນໂຕກະມີເດີຈ້າ ເຖິງຂະໜາດແຊັດສ່ວນໂຕພຸ້ນ ກະຄືວ່າພະລານີ້ເຮັດຫຍັງຜິດແຮງນີ້ພີ່ນ້ອງ. ກະຊິມາຕອບຄຳຖາມທຸກຄຳຖາມ ຊິເຄລຍທຸກປະເດັນ ແລ້ວກະໃຫ້ຈົບແຄ່ມື້ນີ້ເດີພີ່ນ້ອງເດີ ແລ້ວກະຊິບໍ່ໃຫ້ມີດຣາມາຖາມຫາເລື່ອງນັ້ນເລື່ອງນີ້ເດີ ຊິເວົ້າເບິດຄວາມຈິງທຸກສິ່ງທຸກຢ່າງ ມື້ນີ້ຊິເວົ້າເບິດທີ່ FC ຂ້ອງໃຈຢາກຮູ້ ຄືວ່າແຫຼະເນາະ FC ມັນຂ້ອງໃຈຢາກຮູ້. ແຕ່ກະກ່ອນອື່ນກະ ຖ້າຫາກວ່າຄຳໃດບໍ່ສຸພາບ ຫຼືວ່າອັນເວົ້າອອກໄປແລ້ວຜິດຫູຜິດອີ່ຫຍັງຜູ້ໃດ ກະຂໍໂທດຂໍອະໄພໄວ້ກ່ອນເດີຈ້າພີ່ນ້ອງຈ້າ. ບໍ່ຢາກເວົ້າດອກພີ່ນ້ອງ ກະເວົ້າມາດຽວກະອັນນີ້ອັນນັ້ນອັນນີ້ອີກ ກະຄືເລື່ອງທີ່ພະລາບໍ່ໄປຫາອຳມາລາບໍ ງຽບໄປເລີຍບໍ ພະລາເປັນຫຍັງ? ທີ່ຈິງຕາມຫຼັກຄວາມເປັນຈິງນະ ພະລານະບໍ່ໄດ້ຄ່ອຍທ່ຽວໄປທາງພຸ້ນນະ ແຕ່ດົນແລ້ວ ເປັນປີ 2 ປີແລ້ວ ໄປກະແບບວ່າເດືອນໜຶ່ງໄປເທື່ອ 2 ເດືອນໄປເທື່ອຈັ່ງຊີ້ນະ 3 ເດືອນໄປເທື່ອ ໄປລ່າສຸດກະໄປມື້ງານບຸນບັ້ງໄຟ. ແຕ່ຊ່ວງຫຼັງໆນີ້ FC ມາຖະຫຼົ່ມ ເພາະວ່າຫຍັງ? ເພາະວ່າ FC ມາຖະຫຼົ່ມ ເພາະວ່າ FC ເພິ່ນອາດຈະມີເລື່ອງຂ້ອງໃຈຢາກຮູ້ ເພິ່ນເລີຍມາຖະຫຼົ່ມ ມານີ້ມາຖາມຢູ່ນັ້ນແຫຼະ. ເພາະວ່າຊ່ວງນີ້ແບບວ່າ ໄອ້ບ່າວເສືອເພິ່ນກະມາຫາອຳມາລານະ ອາດຈະມີແບບຢາກຮູ້ອີ່ຫຍັງຈັກຢ່າງປະມານນີ້ແຫຼະ ເພິ່ນກະເລີຍແບບຄອຍຄິດວ່າ ທີ່ຈິງນະ ທີ່ຈິງພະລາກະບໍ່ຄ່ອຍໄດ້ໄປຫາແຕ່ດົນເລີຍໄດ໋ພີ່ນ້ອງ ໄປກະນານໆໄປທີ ບໍ່ວ່າຈະໄປຫາເຈສີບໍ ໄປຫາອຳມາລາບໍ ສ່ວນໝູ່ກະບໍ່ຄ່ອຍໄດ້ໄປຫາພະລາຄືກັນແຫຼະ. ຈິງມັນກະ ເລື່ອງພະລາບໍ່ໄປຫາອຳມາລານີ້ດົນແຮງເລີຍເດ້ພີ່ນ້ອງ ມັນນານໆໄປທີ ບາງທີພໍ່ກະຍັງວ່າໃນຮອບຈັກເດືອນ ໃນຮອບຫຍັງ ຍັງເວົ້າກັນຢູ່ເລີຍ. ແຕ່ວ່າພັກຫຼັງໆນີ້ FC ມັນມາຖະຫຼົ່ມແບບວ່າ ບໍ່ເຫັນໄປວັນສຳຄັນຂອງອຳມາລາ ຄືໜຶ່ງວັນເກີດບໍ ເກີດອຳມາລາ ວັນເກີດເຈສີບໍ ພະລາຊິເລົ່າຕັ້ງແຕ່ຕົ້ນຈົນຈົບເລີຍເດີພີ່ນ້ອງ ເລົ່າຕັ້ງແຕ່ຕົ້ນໆຈົນອີ່ຫຍັງພຸ້ນ ມັນຈະໄດ້ແບບວ່າບໍ່ໄດ້ຄ້າງຄາໃຈກັນ ແລ້ວກະຈົບ ແລ້ວກະບໍ່ຕ້ອງມີຜູ້ໃດມາຖາມເນາະພີ່ນ້ອງ ໃຫ້ມັນຈົບໄປເລີຍມື້ນີ້ເລີຍຄ່ະເນາະຄ່ະ. ເລື່ອງຂອງເລື່ອງກະຄື ເລື່ອງຂອງເລື່ອງເລີຍພີ່ນ້ອງ ກະຄື ພະລາເນາະ ເຂົາເອີ້ນເລີຍພະລານະ ອຳມາລາເກີດອຸບັດຕິເຫດແມ່ນບໍ່? ອຳມາລາເກີດອຸບັດຕິເຫດ ອຳມາລາເກີດອຸບັດຕິເຫດມື້ນັ້ນນະ ເລື່ອງມັນເກີດເລີ່ມຕົ້ນຈາກຕົງນີ້ນີ້ແຫຼະ ມັນເກີດຕົງນີ້ແຫຼະ. ດຽວນີ້ຂ້ອງໃຈ FC ຫຼາຍແຫຼະ ບາງຄົນກະເພິ່ນບໍ່ໄດ້ເຂົ້າໄປຟັງຄລິບນັ້ນ ເພິ່ນເລີຍບໍ່ຮູ້ ບາງຄົນເພິ່ນກະເຂົ້າໄປຟັງ ກະຄື ອຸບັດຕິເຫດກ່ອນນະຄັບພີ່ນ້ອງຂາ ຄືອຳມາລາເກີດອຸບັດຕິເຫດ ເກີດອຸບັດຕິເຫດ ລົດຕຳເນາະ ລົດຕຳ ແລະມື້ນັ້ນນະ ພອນລາກະເລີຍແບບວ່າໄປຫາ ຄວາມໝາຍຂອງພອນລາກະຄືແບບວ່າໄປຫາໝູ່ ກະໄປຢ້ຽມໄປຢາມຫັ້ນແຫຼະ ແຕ່ວ່າຊ່ວງອຸບັດຕິເຫດເກີດມາໝາດໆໃໝ່ໆນະ ພອນລາຢາກ ຄວາມໝາຍກະຄືແບບວ່າ ແປວ່າຈັ່ງໃດ ຄຳວ່າຫ່ວງໝູ່ຫັ້ນນະ ຫຼືວ່າຮັກໝູ່ເກີນໄປ ກະເລີຍອອກຕົວແຮງ. ຜູ້ໃດຈຳເລື່ອງເບົາເປ້ໄດ້ບໍ່? ຄັນເລື່ອງເບົາເປ້ກະ ຄັນພອນລາບໍ່ເຄລຍກະບໍ່ຈົບ ພອນລາເປັນຄົນເຄລຍເດ້ ອອກໜ້າເຄລຍໝູ່ເດ້ ເພາະວ່າບໍ່ຢາກໃຫ້ເບົາເປ້ຕິດຕໍ່ ຕອນນັ້ນນະ ອຳມາລາຕິດຕໍ່ຕໍ່ເບົາເປ້ ອຳມາລານະ ຟັງແລ້ວນ້ອງ ອຳມາລານະ ເປັນຫຍັງພອນລາຈຶ່ງຫ່ວງມັນ? ອຳມາລານະເປັນຄົນທີ່ແບບວ່າເຮີດກັບຄວາມຮັກ ຈິງໃຈກັບຄວາມຮັກມາກເກີນໄປ ແບບວ່າຄາດຫວັງມາກເກີນໄປ ຄືແບບຈະ ຄັນມັນມີຄວາມຮັກປຸບນະ ຜູ້ຊາຍຮູ້ຈັກກັນແຄ່ມື້ດຽວ ມານອນມັນແຄ່ມື້ດຽວນີ້ ສາມາດເປັນຄວາມຮັກໄດ້ເລີຍ ແລະມັນນີ້ເປັນຄົນທີ່ ແປວ່າເຂົາເອີ້ນວ່າຫຍັງວະ ອ່ອນໄຫວກັບເລື່ອງນີ້ແຮງ ແລະອ່ອນໄຫວມັນເຕັມທີ່ແຮງ ຄັນມັນອົກຫັກມານີ້ມັນຊິເຮີດແບບ ເຮີດແບບນັ່ງເງີແບບ ທຳຮ້າຍເຈົ້າຂອງອີ່ຫຍັງນີ້ ເຮົາກໍເລີຍແບບວ່າ ສຳລັບພອນລາຄືຄວາມຄິດຄືບໍ່ຢາກໃຫ້ອຳມາລານະ ບໍ່ຢາກໃຫ້ອຳມາລານະມາມີຄວາມຮັກອີກ ເພາະມັນກໍເຈັບມາຫຼາຍແລ້ວນະ. ແຕ່ວ່າຄືວ່າແຫຼະ ຄົນມັນຢາກມີຄວາມຮັກ ມັນກໍມີ ຢາກມີຕະຫຼອດ ເພາະເວລາມັນເຈັບມາແຫຼະ ມັນບໍ່ຄືໝູ່ ຄືຢ່າງຜູ້ອື່ນເຈັບເຂົາກໍຍັງທຳມະດາ ແຕ່ອຳມາລາເຈັບນີ້ມັນຊິເຮີດ ແບບເຮີດ ແບບຊິນັ່ງເມີ ບາງທີມັນກໍທຳຮ້າຍເຈົ້າຂອງ. ພອນລາເຄີຍຢູ່ກັບມັນມາ ພອນລາຮູ້ຈັກມັນມາດົນ ຄົນຄົນນີ້ນະ ຄືບໍ່ແພງເຈົ້າຂອງເລີຍ ຄັນໄດ້ຮັກໃຜແລ້ວເຕັມທີ່ ທຳຮ້າຍເຈົ້າຂອງ ປະຊົດຈັ່ງຊັ້ນຈັ່ງຊີ້ ຮັກໃຜແລ້ວຮັກ ວ່າຊິຮັກໃນນາມໝູ່ ໃນນາມແຟນນີ້ ຄືເວລາມັນອົກຫັກຕອນເລື່ອງບ່າວເປ້ກະ ຈົນແບບວ່າໜີຈາກຂ້າງມັນບໍ່ໄດ້ນະພີ່ນ້ອງ ຢ້ານມັນຂ້າຕົວຕາຍໄປແລ້ວ ແລ້ວກໍວ່າຕົງໆໄປເລີຍ. ພອນລາກໍເລີຍ ມື້ເກີດອຸບັດຕິເຫດ ພອນລາກໍເລີຍສອນໝູ່ ເພາະວ່າກໍເວົ້າແຫຼະ ພອນລາກໍເວົ້າລວມໆໄປແຫຼະ ພອນລາກໍບໍ່ໄດ້ອອກຊື່ວ່າເວົ້າໃຫ້ໃຜ ເວົ້າລວມໆກໍຄືເວົ້າລວມ ເພາະວ່າຕອນນັ້ນນະ ອຳມາລາກັບບ່າວເສືອກໍບໍ່ໄດ້ເປັນຫຍັງກັນ ແຄ່ບ່າວເສືອນັ້ນເປັນຊ່ວງຈັງຫວະທີ່ບ່າວເສືອມາຫາອຳມາລາ ແຕ່ບອກຕົງໆວ່າອຳມາລາຕອນນັ້ນບໍ່ໄດ້ມີບ່າວເສືອແຄ່ຄົນດຽວ ມັນກໍມີຂອງມັນຢູ່ແລ້ວ ກ່ອນຄົນທີ່ມີນະ ເຮົາກໍເຄີຍອັນນີ້ຄຸຍກັນຢູ່ແລ້ວເນາະ ເຮົາກໍເລີຍແບບວ່າ ພຸ້ນມັນເປັນຄົນທີ່ວ່າອ່ອນໄຫວກັບເລື່ອງຄວາມຮັກ ແລະ ເຮົາລະບໍ່ຢາກໃຫ້ມັນມີຄວາມຮັກ ແລະ ເຮົາເວົ້າວ່າ ທີ່ເວົ້າຄືແບບວ່າ ເວົ້າຊ່ວງອຸບັດຕິເຫດເກີດໃໝ່ໆ ທີ່ເວົ້າຄືໜຶ່ງ ອຸບັດຕິເຫດເກີດໃໝ່ໆ ກໍເລີຍເວົ້າໄປວ່າ ຊ່ວງເກີດອຸບັດຕິເຫດນະ ພໍໄດ້ແລ່ນນຳມັນ ເກີດອຸບັດຕິເຫດປຸບ ພີ່ນ້ອງໄຫ້ນຳ ແລ່ນຫາສ່ວນນັ້ນນີ້ນີ້ນີ້ ຄາພາໄປຫາມົງຫາໝໍ ພອນລາເລີຍວ່າ ໃຫ້ໃສ່ ໃຫ້ຄວາມສຳຄັນໃຫ້ຖືກຈຸດ ພອນລາວ່າ ເບິ່ງແດ່ປະສົບການ ບັດເຮົາເກີດເປັນຫຍັງມານະ ໃຜເບິ່ງເຮົາ ມີແຕ່ຄອບຄົວເບິ່ງເຮົາ ເຂົາຜູ້ຊາຍບໍ່ເຫັນວ່າຊິແລ່ນມາເບິ່ງເຮົາ ເພາະສະນັ້ນໃຫ້ຄວາມສຳຄັນໃຫ້ຖືກຈຸດ ຜູ້ຊາຍມັນມາ ມັນກໍມາໃນຜົນປະໂຫຍດທັງນັ້ນແຫຼະ ບໍ່ມີຜົນປະໂຫຍດມັນກໍບໍ່ມາດອກ ພອນລາກໍເວົ້າຫຼາຍ ເວົ້າແຮງຫັ້ນນະ ເວົ້າແຮງ ພອນລາກໍເວົ້ານຳ ທຳນອງແບບໝູ່ສອນໝູ່ ກໍເວົ້າເທື່ອດຽວແລ້ວກໍຈົບດອກ ບໍ່ໄດ້ເວົ້າອີກ ເພາະວ່າເຄົາລົບການຕັດສິນໃຈຂອງໝູ່ເນາະ ວ່າໝູ່ຊິອີ່ຫຍັງກໍຊ່າງ ເຮົາເຄົາລົບການຕັດສິນໃຈຂອງໝູ່ ກໍເລີຍເປັນປະເດັນ ເພາະວ່າເວົ້າ ພອນລາກໍບໍ່ໄດ້ເຈາະຈົງວ່າຊິເວົ້າໃຫ້ບ່າວເສືອດອກ ພອນລາກໍເວົ້າລວມວ່າອຳມາລາມັນກໍບໍ່ໄດ້ ຕອນນັ້ນມັນກໍບໍ່ໄດ້ມີແຄ່ບ່າວເສືອ ບ່າວເສືອກໍບໍ່ໄດ້ຄົບກັບອຳມາລາຕອນນັ້ນ ບ່າວເສືອແຄ່ມາຫຼິ້ນນຳອຳມາລາຊື່ໆ ຊຸມມື້ຍັງບໍ່ຮູ້ເລີຍວ່າເພິ່ນເຂົາຄົບກັນຫຼືເປົ່າ. ແຕ່ວ່າ FC ເພິ່ນກະ ແຕ່ກະເຂົ້າໃຈບ່າວເສືອເນາະ ເພາະວ່າ FC ກະ ເພິ່ນກະຄອມເມັນຍິງປະເດັນໄປຫາແຕ່ບ່າວເສືອຜູ້ດຽວຫັ້ນນະ ແລ້ວກະຈາກນັ້ນມາແລ້ວກະ ເຮົາກະເປັນຄົນມີເຊັນຢູ່ແລ້ວເນາະ ວ່າທຳນອງເຮົາເວົ້າໄປແລ້ວລະ ຄືຊິແມ່ນແບບວ່າກະທົບໝູ່ ກະທົບບ່າວເສືອ ກະທົບອີ່ຫຍັງ ບັດນີ້ໝູ່ກະກາຍເປັນແບບວ່າ ແບບວ່າໝູ່ເຂົາກະຮັກຂອງເຂົາເນາະ ເຂົາກະແບບ ຮັກຂອງເຂົາຈັ່ງຊີ້ ເຂົາກະຕ້ອງແບບນີ້ ເຮົາກະເລີຍເຄົາລົບການຕັດສິນໃຈຂອງໝູ່. ຫຼັງຈາກນັ້ນມາກະເລີຍເປັນປະເດັນບັດນີ້ ເປັນປະເດັນຄືບັດນີ້ບ່າວເສືອກັບມາ ບ່າວເສືອມາຫາອຳມາລາຮອບນີ້ ເປັນຫຍັງພອນລາຈັ່ງບໍ່ໄປວັນເກີດອຳມາລາ ໜຶ່ງຄື ນາງບໍ່ໄດ້ບອກ ທີ່ນາງບໍ່ໄດ້ບອກ ນາງກໍມີເຫດຜົນຂອງນາງ ແລະ ພອນລາກໍເຂົ້າໃຈ ໃນໝູ່ນະ ແຄ່ກະພິບຕາໃສ່ກັນກໍເຂົ້າໃຈກັນແລ້ວ. ເພາະອີ່ຫຍັງ? ເພາະວ່າພອນລາກະ ອັນນີ້ ພອນລາກະເວົ້າໄປປານນັ້ນແຫຼະ ກະບ່າວເສືອກະອາດຈະ ສັນຕິກັບອຳມາລາ ເວົ້າ ອຳມາລາວ່າ ເປັນຫຍັງເວົ້ານີ້ມັນກະທົບຂ້ອຍຈັ່ງຊັ້ນຈັ່ງຊີ້ເດ້ ກະກາຍເປັນແບບວ່າ ພອນລາກະກາຍ ພອນລາກະຕອນນັ້ນກະໃນຄວາມວ່າ ຫ່ວງໝູ່ ຮັກໝູ່ຫ່ວງໝູ່ ກໍອາດຊິເວົ້າແຮງແດ່ ກະເວົ້າຜິດພາດໄປກໍຂໍໂທດພີ່ນ້ອງ ຂໍອະໄພ. ຄືແບບວ່າມັນເວົ້າໄປແລ້ວ ແຕ່ເຮົາກໍບໍ່ໄດ້ເວົ້າອອກສື່ວ່າເປັນຜູ້ໃດເນາະ ເຮົາກໍເວົ້າຊື່ວ່າເປັນລວມໆ ຄືບໍ່ຢາກໃຫ້ອຳມາລານະມີແຟນ ແຕ່ກໍຫ້າມບໍ່ໄດ້ດອກ ຊີວິດໃຜຊີວິດມັນ. ກໍຄືແບບວ່າເປັນຫຍັງຈັ່ງບໍ່ຢາກໃຫ້ມີແຟນ ຄືເຄີຍສັນຍາກັນໄວ້ວ່າຕອນທີ່ມັນເຈັບຈາກຄົນລ່າສຸດທີ່ບໍ່ແມ່ນບ່າວເສືອນີ້ ກ່ອນບ່າວເສືອນີ້ ມັນເຈັບຢູ່ຄົນນີ້ແຫຼະ ມັນອົກຫັກ ເວລາອົກຫັກກັບພອນລາກໍເປັນຄົນປອບເນາະ ພອນລາຢູ່ໃນສະພາບທີ່ມັນເມີຕະຫຼອດ ຖ້າໃຜເຫັນແລ້ວຊິຮູ້ ອຳມາລາເປັນຄົນຈິດ ມັນຊິບໍ່ຄ່ອຍ ຍິ່ງເກີດອຸບັດຕິເຫດຮອບນີ້ແຮ່ງກະຫຼົງໆລືມໆ ຫຼົງ ເລື່ອງທີ່ນາງບໍ່ບອກໄປວັນເກີດກໍອາດຈະຫຼົງກໍໄດ້ ອາດຈະລືມກໍໄດ້ເນາະ ແຕ່ວ່າໝູ່ບໍ່ບອກ ເຮົາຊິໄປຕິ ອັນນີ້ກໍຄືປະເດັນໜຶ່ງ. ແຕ່ຄວາມໝາຍກັບໝູ່ກໍບໍ່ແມ່ນວ່າຊິບໍ່ຢາກບອກ ເພາະພອນລາກັບອຳມາລາກັບເຈສີນະຄຸຍກັນຊຸມື້ ຄຸຍກັນຕະຫຼອດ ກັບໝູ່ຄູ່ບໍ່ເຄີຍອີ່ຫຍັງກັນດອກ ແຕ່ເຄົາລົບການຕັດສິນໃຈຂອງໝູ່ຄູ່ ໝູ່ມີແຟນ ໝູ່ອີ່ຫຍັງຫັ້ນນະ. ບັດນີ້ແຫຼະ ເຮົາກໍຮູ້ກັນຢູ່ວ່າ ຄັນພອນລາໄປນີ້ກໍຊິເຮັດໃຫ້ອຳມາລາລຳບາກໃຈ ຄືແບບວ່າ ອັນນັ້ນກໍແຟນ ອັນນີ້ກໍເພື່ອນ ໄປຢູ່ໃນຈຸດດຽວກັນ ອາດຈະເຮັດໃຫ້ຄົນຄົນໜຶ່ງລຳບາກໃຈກໍໄດ້ ກໍເລີຍຮູ້ກັນຢູ່ແລ້ວ. ພອນລາກໍເລີຍບໍ່ໄດ້ໄປ ແລະກໍໝູ່ກໍບໍ່ໄດ້ບອກ ຈົນເຂົາເປົ່າເຄ້ກໄປຫຍັງ ຈົນເຂົາລົງຄລິບ ພອນລາກໍ ເອົ້າ ມັນຈັດວັນເກີດຕິ ຈັ່ງຮູ້. ແຕ່ໃນຄວາມຫຼັກຄວາມເປັນຈິງກໍຄື ມັນມີເຫດຜົນ ແຕ່ລະຄົນມີເຫດຜົນພີ່ນ້ອງ ມີຫຼັກເຫດຫຼັກຜົນ. ໝູ່ນະເຂົ້າໃຈກັນຢູ່ແລ້ວວ່າເຫດຜົນມັນເປັນແບບໃດ ເພາະວ່າພອນລາໄປເວົ້າອອກຄລິບມື້ນັ້ນກະກະທົບບ່າວເສືອຫຼາຍ ລາວກໍອາດຊິບໍ່ ບັດນີ້ເພາະວ່າກະທົບເຂົາແລ້ວແບບວ່າ າະ FC ກໍຖະຫຼົ່ມເພິ່ນນະນະ ຖະຫຼົ່ມບ່າວເສືອນະ ກໍເລີຍກາຍເປັນວ່າ ຢູ່ນິ່ງໆ ຢູ່ໃຜຢູ່ມັນດີກວ່າ ດຽວໄປກໍຊິເປັນປະເດັນອີກ ໄປກໍຊິໃຫ້ອຳມາລາຜູ້ເປັນຄົນກາງນະລຳບາກໃຈ ກໍເລີຍບໍ່ໄປ. ແລ້ວກໍໜຶ່ງປະເດັນຄືໝູ່ບອກ ສອງກໍຄືບອກກໍຄືຊິບໍ່ໄປດອກ ໝູ່ກໍຄືຊິຮູ້ວ່າບອກ ມັນຄືຊິບໍ່ໄປດອກ ມັນເປັນແນວນີ້ແນວນີ້ແນວນີ້ເນາະ ຮູ້ກັນຢູ່ແລ້ວນະໝູ່ນະ ຄຸຍກັນປົກກະຕິຕະຫຼອດພີ່ນ້ອງ ນີ້ແຫຼະ. ແຕ່ອຳມາລານະ ເວລາມັນຮັກໃຜ ມັນຮັກ ມັນເຮີດພີ່ນ້ອງເອີຍ ມັນທຳລາຍເຈົ້າຂອງ. ເຮົາກໍໃນນາມຄົນຫ່ວງໝູ່ກໍຫຼົງເວົ້າຫຍັງໄປກໍເວົ້າຫຼາຍອີ່ຫຼີພີ່ນ້ອງ ອີ່ຫຼີ ອຳມາລາກໍຫຼົງເວົ້າອອກໄປຫຼາຍອີ່ຫຼີ ມື້ນັ້ນກໍໄດ້ ກໍເລີຍກາຍເປັນຢູ່ໃຜ ຢູ່ງຽບໆ ໂດຍທີ່ໃຫ້ທັງນັ້ນອັນນີ້ອັນນີ້ໄປ ເຮົາກໍຢູ່ງຽບໄປຊະ. ແຕ່ສຸດທ້າຍມັນກໍບໍ່ງຽບ FC ກໍຕາມມາຖະຫຼົ່ມພະລາ ເວົ້າ ໂອ້ຍ ວ່າຄົນກໍເວົ້າຫຼາຍ ພະລາແຮ່ງຢູ່ຜູ້ດຽວແລ້ວ ພະລາຢາກບັ່ນທອນຈິດໃຈເນາະ ພະລາຢູ່ຜູ້ດຽວຢູ່ແລ້ວນະພີ່ນ້ອງ. ພູດເຕືອນໝູ່ຊື່ໆແລ້ວ ວ່າຢາກໃຫ້ໝູ່ໃຫ້ຄວາມສຳຄັນທີ່ຖືກຈຸດ ເພາະວ່ານາງນະເຄີຍສັນຍາອົກຫັກຈາກຄົນລ່າສຸດ ເອົາໃຫ້ເວົ້າເປັນທີລະຂໍ້ ອົກຫັກຈາກຄົນລ່າສຸດນະ ຕົກລົງກັນໄວ້ແລ້ວວ່າ ມຶງນະ ເງິນເດືອນມຶງກະສູງ ຕັ້ງໃຈເກັບເງິນເຮັດ ຄັນມຶງຢາກອິດສະຫຼະ ມຶງຢາກອັນນີ້ນະ ກ່ອນມຶງຊິມີແຟນນະ ມຶງກໍຕ້ອງມີເຮັດຫຍັງເປັນຂອງເຈົ້າຂອງສາ ກໍຕົກລົງກັນຈົບເຈືອ ໄດ້ສັນຍາຈົບເຈືອວ່າ ເຮັດບ້ານຂອງເຈົ້າຂອງ ເຮັດເຮືອນຂອງເຈົ້າຂອງສາ ຄືກູນີ້ອິດສະຫຼະ ພໍມຶງເຮັດເຮືອນແລ້ວ ມຶງຢາກມີແຟນ ເອົາແຟນຢູ່ນຳ ມຶງກໍອິດສະຫຼະ ເພາະມຶງຢູ່ແຕ່ມຶງ. ຄັນມຶງເອົາແຟນມາປຸບ ມຶງຊິມາຢູ່ກັບຄອບຄົວ ມຶງກໍເກງໃຈຄອບຄົວມຶງ ເພາະວ່າໜຶ່ງ ຜູ້ບ່າວເນາະ ເຂົາຢູ່ກັບເຮົາ ເຂົາອາດຈະບໍ່ຢາກຢູ່ກັບແບບວ່າ ມີຄົນຫຼາຍໆກໍໄດ້ ມຶງອາດຈະໄດ້ເຈີລັກແທ້ກໍໄດ້. ອັນນີ້ມຶງມາພັດຍັງມີຄອບຄົວມຶງຄຶກຄື້ນຢູ່ ເຂົາກໍອາດຈະບໍ່ກ້າ ກໍເລີຍວ່າຕົກລົງກັນວ່າ ຜິດພາດຄັ້ງນີ້ນະ ເກັບເງິນ ເກັບເງິນສ້າງຊະ ເງິນເດືອນມຶງກໍບໍ່ໄດ້ຖືກໆ ແປັບດຽວກໍໄດ້ດອກ ເຮົາບໍ່ຕ້ອງເຮັດຫຼັງໃຫຍ່ ເຮັດຫຼັງນ້ອຍໆສາ ໃຫ້ໂຟກັສເລື່ອງເຮັດເຮືອນ ໃຫ້ໂຟກັສເລື່ອງເງິນເລື່ອງທອງກ່ອນສາ ເລື່ອງຄວາມຮັກນະຢຸດກ່ອນສາ ອີ່ມແດ່ ແບບວ່າມັນເຈັບມາຫຼາຍນະ ເລື່ອງຄວາມຮັກ ອຳມາລາເຈັບມາຫຼາຍແຮງ ຖືກຕີ ຖືກ ໂອ້ຍ ສຳປະປິ ບັດນີ້ສັນຍາຈົບເຈືອແລ້ວລະ ບັດນີ້ ບັດຢູ່ດີນາງກໍຄຸຍນີ້ແຫຼະ ບັດເຮົາມາ ມີປະເດັນແຟນມາອີກນີ້ແຫຼະ ພະລາກໍເລີຍແບບວ່າ ໂອ້ຍ ອີກແລ້ວ ກໍເລີຍວ່າ ບັດເກີດອຸບັດຕິເຫດ ກໍເລີຍໄປສອນຊະ ຢາກໃຫ້ມັນຄິດໄດ້ຕອນອຸບັດຕິເຫດວ່າ ເງິນບໍ່ມີຊິໄປຫາໝໍນະ ໃຜຍື່ນ ຜູ້ໃດແລ່ນຊວນ ຜູ້ໃດໃຫ້ນຳ ຜູ້ໃດແລ່ນໃຫ້ ໃຫ້ຄວາມສຳຄັນໃຫ້ຖືກຈຸດ ໃຫ້ຄວາມສຳຄັນຄອບຄົວສາ ຢ່າໃຫ້ຄວາມສຳຄັນຜູ້ອື່ນສາ ຜູ້ອື່ນ ຜູ້ບ່າວນະເຂົາເປັນຜູ້ອື່ນ ບໍ່ຢາກໃຫ້ຄວາມສຳຄັນ ບໍ່ຢາກໃຫ້ນາງມີຄວາມຮັກ ຄວາມໝາຍຂອງໝູ່ນະຄື ເວົ້າແລ້ວກໍຄືຫວງໝູ່ ເວົ້າແລ້ວຫວງໝູ່ ຫວງໝູ່ ໃນຄວາມຄິດຂອງອຳມາລານະ ກໍເລີຍເວົ້າອອກໄປ. ປະເດັນທີ່ບໍ່ໄດ້ໄປຫາອຳມາລານະຄືໜຶ່ງ ເພາະວ່າພະລາເວົ້າອອກໄປຄລິບນັ້ນທີ່ອອກທີ່ພະລານະ ມັນແບບກະທົບບ່າວເສືອຫຼາຍ ແບບນີ້ ພໍບ່າວເສືອໄປຫາອຳມາລາ ພະລາກໍເລີຍໄປຫຼີກລ່ຽງຊະວ່າ ບໍ່ໄປປະທະກັນຊະ ໄປແລ້ວປຸບ ແລ້ວຜູ້ຊິບໍ່ສະບາຍໃຈນະຄືອຳມາລາ ເພາະວ່າໄດ້ເວົ້າໄປແລ້ວເດ້ ຄືອຳມາລາ ຈົບ. ນັ້ນແຫຼະຄືເຫດຜົນທີ່ບໍ່ໄດ້ໄປ. ແລ້ວກໍວັນເກີດເຈ້ສີທີ່ບໍ່ໄດ້ໄປກໍປະເດັນດຽວກັນ ເພາະວ່າມື້ນັ້ນກໍຝົນຕົກພໍແຫຼະ ເພິ່ນກໍເລີຍບໍ່ໄດ້ບອກ ກັບເພິ່ນກໍຮູ້ ບອກກໍຄືຊິບໍ່ໄປ ເພາະວ່າເຮົາຮູ້ກັນວ່າຄວາມວ່າໝູ່ນະ ແຄ່ກະພິບຕາກໍຮູ້ກັນວ່າອີ່ຫຍັງ ອີ່ຫຍັງ ອີ່ຫຍັງ ອີ່ຫຍັງ. ທີ່ຈິງເຮົາຄຸຍກັນຕະຫຼອດ ເຮົາເຂົ້າໃຈກັນ. ຢ່າງເນີ້ຍ ທຸກວັນນີ້ພະລາກໍເຄົາລົບການຕັດສິນໃຈຂອງໝູ່ ກໍຄືພະລາກໍຂໍຢູ່ແບບງຽບໆຂອງພະລາ ໂຟກັສເລື່ອງຫາເງິນ ເລື່ອງສ້າງບ້ານສວນຂອງພະລາໄປສາ. ແຕ່ວ່າ FC ລະເພິ່ນມາຖະຫຼົ່ມພະລາ ບາງຄົນກໍເວົ້າແຮງໃດ໋ ເວົ້າແຮງເຖິງຂະໜາດວ່າ ເທີຈັ່ງຊັ້ນຈັ່ງຊີ້ ເວົ້າແບບ ໂອ້ຍ ແບບເວົ້າແຮງ ແຕ່ເຮົາກໍບໍ່ຢາກເວົ້າອອກໄປຫັ້ນນະພີ່ນ້ອງ. ເພິ່ນກໍມີສິດເວົ້າຂອງເພິ່ນ ແຕ່ມື້ນີ້ກໍຊິມາໄຂຂໍ້ຂ້ອງໃຈ ບໍ່ມີຜູ້ໃດຜິດທັງນັ້ນພີ່ນ້ອງ ເລື່ອງນີ້ນະ ມັນເປັນການເວົ້າແຫຼະ ເປັນການທີ່ວ່າເວົ້າແລ້ວກໍກາຍເປັນການເກງໃຈກັນ ການເອື້ອມລະອາ ເປັນການເກງໃຈກັນ. ຢ່າງພະລາເວົ້າໄປນັ້ນ ພະລາກໍບໍ່ໄດ້ເວົ້າໃສ່ບ່າວເສືອ ແຕ່ພະລາເວົ້າລວມໆ ເພາະວ່າພະລາຮູ້ວ່າພະລາ ອຳມາລານະມີຜູ້ໃດ ແລະ ອີກຢ່າງໜຶ່ງ ເຮົາເປັນໝູ່ກັນເຮົາແລ້ວ ພະລາຢາກໃຫ້ມັນເລີກໂຟກັສເລື່ອງຄວາມຮັກ ແລະ ຢາກໃຫ້ມັນມາສ້າງທີ່ ຄັນໂຕຢາກໄດ້ຄວາມຮັກແບບນັ້ນ ໂຕຕ້ອງສ້າງເຮືອນໃຫ້ໂຕມີເຮືອນມີຊານຂອງເຈົ້າຂອງຊະເຮີ້ຍ. ບັດໂຕເອົາຜູ້ບົກຜູ້ບ່າວມາ ໂຕມີແຟນມາຢູ່ນຳ ເຂົາກໍຊິຢູ່ນຳແບບບໍ່ຕ້ອງອຶດອັດ ຢູ່ແຕ່ໂຕບໍ່ມີແຟນໂຕຈັ່ງຊີ້ນະ. ບັດແລ້ວມັນກໍກັບມາ ບັດນີ້ຢາກໃຫ້ພີ່ນ້ອງເຫັນລະ ອຳມາລາອົກຫັກນະ ມັນຊິບໍ່ແພງເຈົ້າຂອງ ຫຼືມັນຊິທຳລາຍເຈົ້າຂອງ ແບບມັນຊິເຮີດ ມັນຊິນັ່ງເມີ ແຮງຊຸມື້ແຮງກໍຂີ້ຫຼົງຂີ້ລືມກວ່າເກົ່າອີກພີ່ນ້ອງ. ນີ້ແຫຼະຄືເຫດຫຼັກຄວາມເປັນຈິງພີ່ນ້ອງເອີຍ. ທີ່ຈິງລະພະລາບໍ່ໄດ້ໄປຫາໝູ່ແຕ່ດົນແລ້ວໃດ ແຕ່ລ່າສຸດຄື FC ເພິ່ນອັນນີ້ FC ເພິ່ນຖະຫຼົ່ມພະລາ. ຄຸຍກັນປະຈຳ ຄຸຍປົກກະຕິນີ້ແຫຼະ ໝູ່ຄູ່ພີ່ນ້ອງເອີຍ ຄຸຍກັນຕະຫຼອດ. ນີ້ແຫຼະເຫດຫຼັກຄວາມເປັນຈິງຄືພະລາເວົ້າອອກຄລິບນັ້ນ ມັນກະທົບບ່າວເສືອ ແລ້ວກໍເລີຍກາຍເປັນແບບວ່າ ບໍ່ຂໍໄປ ກວ່າດຽວກໍຊິເຮັດໃຫ້ອຳມາລາລຳບາກໃຈ ເພາະວ່າມັນກະທົບບ່າວເສືອແລ້ວ ບ່າວເສືອກໍຕ້ອງເປັນຫຍັງກັບອຳມາລາຢູ່ແລ້ວ ແບບວ່າເຮົາກໍແບບເຄົາລົບການຕັດສິນໃຈຂອງໝູ່ຊະ ຈັ່ງຊີ້ນະ. ພອນລາຜິດບໍ່? ພອນລາຫ່ວງໝູ່ ຫ່ວງໝູ່ ເພາະຮູ້ນິໄສໝູ່ ໝູ່ເປັນແນວໃດ. ອຳມາລານະ ຜູ້ຊາຍມັນຮູ້ຈັກແຄ່ມື້ດຽວ ຫຼືສາມມື້ມານອນນຳມັນນີ້ ນອນແບບບໍ່ມີຫຍັງກະຊ່າງ ນອນແບບຫຍັງ ມັນເປັນຄົນທີ່ອ່ອນໄຫວກັບເລື່ອງຄວາມຮັກ ມັນເປັນຄົນທີ່ແບບວ່າຢາກມີຄວາມຮັກ ຢາກມີຄອບຄົວທີ່ສົມບູນແບບ ມັນບໍ່ຄືພອນລາເດ້. ເພາະຢູ່ກຸງເທບມັນກໍເປັນຄົນທີ່ມີແຟນມາຕະຫຼອດ ເລີກຜູ້ນີ້ມັນກໍມີແຟນ ເລີກຜູ້ນີ້ມັນກໍມີແຟນນະ ມັນອ່ອນໄຫວຄວາມຮັກ. ມັນກໍເຄີຍເວົ້າອອກຄລິບວ່າ ເຮັດໄດ້ຊະ ຄັນເຂົານອນນຳແລ້ວຮັກເຂົາ ເຂົາກໍບອກວ່າກໍຢ່າຮັກ ກໍຮັກເຂົາຈັ່ງຊີ້. ແລ້ວເວລາມັນອົກຫັກມາແລ້ວມັນເຮີດ ມັນທຳລາຍເຈົ້າຂອງ ພີ່ນ້ອງ ທີ່ເຮົາຫ່ວງຄືຈັ່ງຈຸດດຽວນີ້ແຫຼະ. ມັນເປັນຄົນຮັກ ແລະ ຄາດຫວັງ ບາງທີເຂົາອາດຈະບໍ່ໄດ້ອີ່ຫຍັງມັນຊ້ຳ ມັນນະຄາດຫວັງໄປເອງ ເຂົາອາດຊິບໍ່ໄດ້ຮັກມັນຊ້ຳອີ່ຫຍັງຊ້ຳ ເຂົາຊິບໍ່ໄດ້ບອກຊະວ່າຮັກເປັນຈັ່ງຊີ້ ແຕ່ບາງທີມັນກໍມະໂນໄປເອງ ຄິດວ່າເຂົາຮັກ ແລ້ວກໍຮັກເຂົາຈັ່ງຊີ້ຫັ້ນນະ. ແຕ່ວ່າມັນກໍ ຈິດມັນກໍຕ້ອງເກີດອຸບັດຕິເຫດຫຼາຍເທື່ອ ມັນກໍແບບວ່າບໍ່ຄ່ອຍດີປານໃດເນາະພີ່ນ້ອງ. ນີ້ແຫຼະສິ່ງທີ່ຢາກເວົ້າພີ່ນ້ອງເອີຍ ມີແຕ່ FC ຄອຍຖະຫຼົ່ມພອນລາ ພອນລາ ຖະຫຼົ່ມຈົນແບບ ຄືພອນລານີ້ຊົ່ວແຮງ ຊົ່ວແຮງ ຮ້າຍບາງຄົນນີ້. ໂອ້ຍ ພອນລາຜູ້ຢູ່ຜູ້ດຽວໜຶ່ງ ມາເຈີແຕ່ເລື່ອງບັ່ນທອນຈິດໃຈແທ້ເດ້. ນີ້ແຫຼະ ຫຼັກຄວາມເປັນຈິງກໍຄືເລື່ອງດຽວແຫຼະພີ່ນ້ອງເອີຍ. ຈັ່ງໃດກະ ຖ້າພອນລາຜິດພາດແລ້ວກະຂໍໂທດຂໍອະໄພເດີພີ່ນ້ອງເດີ. ປະເດັນທີ່ບໍ່ໄດ້ໄປຫາໝູ່ຊ່ວງນີ້ກໍຄື ບ່າວເສືອມາຢູ່ນຳໝູ່ ເອົາຕົງໆໄປເລີຍ ຕົງແບບ FC ທີ່ຄິດຈັ່ງໃດກໍຊ່າງ ເອົາຕົງໆໄປເລີຍ. FC ຈະ ຈັ່ງພອນລາຈະຊິບໍ່ມາເຫັນຂໍ້ຄວາມ ເພາະວ່າພອນລານະໄປເວົ້າອອກຄລິບຄລິບໜຶ່ງ ແລ້ວມັນກະທົບເພິ່ນ ກໍເລີຍກາຍເປັນເກງໃຈກັນໄປເລີຍ. ທີ່ຈິງບ່າວກໍບໍ່ໄດ້ໂກດ ບໍ່ໄດ້ກຽດ ບໍ່ໄດ້ຫຍັງດອກ ແລ້ວກໍບ່າວເສືອເຂົາອາດກໍຊິບໍ່ໂກດບໍ່ກຽດພອນລາກໍໄດ້ ແຕ່ມັນກາຍເປັນຄວາມວ່າ ພໍເວົ້າອອກໄປແລ້ວກໍກາຍເປັນກະທົບເພິ່ນແຮງ ແລ້ວກໍເປັນເກງໃຈໄປເລີຍ ບໍ່ໄປດີກວ່າ ດຽວຊິກາຍເປັນວ່າໝູ່ກໍຊິລຳບາກໃຈຊະ ເຮົາໄປປຸບໃນນັ້ນໃນນີ້ ກັບໝູ່ກໍບໍ່ບອກເຮົາ ແຄ່ໝູ່ບອກເຮົາ ເຮົາກໍອາດຈະຮູ້ແລ້ວວ່າ ມັນລຳບາກໃຈ ກໍບໍ່ໄປ ລຳບາກໃຈດີກວ່າ. ທີ່ຈິງນະ ພອນລາກໍບໍ່ໄດ້ໄປຫາອຳມາລານັ້ນດົນແລ້ວໄດ໋ ໄປແບບວ່າອາທິດໜຶ່ງໄປ ເດືອນໜຶ່ງໄປເທື່ອດຽວຈັ່ງຊີ້ນະ. ແຕ່ວ່າຊ່ວງນີ້ FC ເພິ່ນມາຖະຫຼົ່ມຫັ້ນນະ ໝູ່ໄດ້ດອກໄດ້ດຽວກໍຍິນດີນຳເດ້ ຄືຍອດວິວເພິ່ນດີກໍຍິນດີນຳ ເພິ່ນຊິໄດ້ເງິນຫຼາຍໆ ບໍ່ໄດ້ມີອີ່ຫຍັງ ແຕ່ແຄ່ຢາກຢູ່ງຽບໆ ຢູ່ໃນຈຸດຂອງເຮົາ ຢາກໂຟກັສເລື່ອງຫາເງິນເຮົາກ່ອນ ເພາະວ່າພອນລາກໍມີຄວາມຝັນ ຄືຢາກຕໍ່ນີ້ ຢາກຕໍ່ສວນນີ້ໄປອີກ 30 ແມັດ ແລ້ວຊິເຮັດບ້ານ ຊິປູກຂອງເພີ່ມໃຫ້ເປັນຂອງທີ່ມັນແບບເປັນເສດຖະກິດພໍພຽງ ແລະ ເຮັດຄອງໃສ່ໄກ່ເພີ່ມຫັ້ນນະ. ກໍເລີຍຊິແລ່ນຫາເງິນ ໂຟກັສເລື່ອງເງິນກ່ອນ ກັບຢາກໄດ້ບ່ອນຈອດລົດ ກໍໂຟກັສເລື່ອງນີ້ກ່ອນ. ກັບຊ່ວງນີ້ກໍລົດກໍເພແດ່ ເຮົາກໍບໍ່ໄດ້ຄ່ອຍມີເງິນ ເພາະວ່າໜຶ່ງ ເຮົາບໍ່ໄດ້ມີຍອດວິວຄືໝູ່ ບໍ່ໄດ້ແລ່ນຖ່າຍຄລິບຄືໝູ່ຫັ້ນນະ. ແຕ່ກໍໃຫ້ພອນລາ ຢາກໃຫ້ FC ເບິ່ງຫຍັງກໍເບິ່ງເປັນກາງໆຊະ FC ຈະໄດ້ກະຊັດເຈນເນາະວ່າເປັນຫຍັງພອນລາຈັ່ງບໍ່ໄປຫາອຳມາລາຊ່ວງນີ້ເນາະ. ແຕ່ເລື່ອງຮັກແພງກັນນັ້ນຄືເກົ່າ ຄຸຍກັນຄືເກົ່າ ຄຸຍກັນປົກກະຕິຈ້າພີ່ນ້ອງ. ຢ່າງມື້ນີ້ກໍຄຸຍກັນນີ້ ຄັນມື້ອື່ນພອນລາບໍ່ຄາວຽກ ກໍອາດຊິໄດ້ພາເພິ່ນ ພວກເພິ່ນໄປຫາເຫັດ ວ່າຊິນັດກັນໄປຫາເຫັດມື້ອື່ນເນາະ ນັດກັນໄປຫາເຫັດມື້ອື່ນຫັ້ນນະ. ປົກກະຕິໝູ່ນະພີ່ນ້ອງ ແຕ່ມັນແຄ່ມີເລື່ອງທີ່ຜິດພາດມາ ແລ້ວກະເປັນການແບບວ່າຜິດພາດມາ ແລ້ວກະເປັນການເກງໃຈກັນ. ບ່າວເສືອລະ ມັນຄລິບນັ້ນ ພອນລາເວົ້າອອກໄປນະ ພອນລາກໍບໍ່ໄດ້ເຈາະຈົງໄປວ່າໃສ່ບ່າວເສືອ ພອນລາເວົ້າລວມໆ ເພາະພອນລາກໍຮູ້ວ່າໝູ່ມີໃຜແລ້ວ ພອນລາຢາກໃຫ້ໝູ່ເລີກຄິດ ໃຫ້ໂຟກັສເລື່ອງຄວາມຮັກຊະ ຍ້ອນວ່າແພງໝູ່ຫັ້ນແຫຼະ. ເພາະວ່າສັນຍາກັນວ່າຊິເຮັດເຮືອນເຮັດຊານ ຄິດເບິ່ງເຮັດຊານ ເຮັດເຮືອນຊານແລ້ວຈັ່ງໂຟກັສເລື່ອງຄວາມຮັກ ພອນລາວ່າຈັ່ງຊີ້ນະ. ກໍເລີຍແບບ ມັນກໍເລີຍແບບເພື່ອຄວາມສະບາຍໃຈທັງສອງຝ່າຍ ເລີຍເລືອກທີ່ຈະບໍ່ໄປຊະ ແລະ ໝູ່ກໍເຂົ້າໃຈ. ເອົາຈິງໆ ໝູ່ກັນນະພີ່ນ້ອງເອີຍ ແຄ່ກະພິບຕາກໍຮູ້ກັນແລ້ວ. ກໍຄືເຮົາໄປບຸນນີ້ ຄືເຮົາໄປບຸນນີ້ ຮູ້ວ່າໝູ່ມັກໃຜ ແລ້ວແຄ່ກະພິບຕາເຮົາກໍຮູ້ແລ້ວໝູ່ມັກໃຜ ເຮົາກໍຈັ່ງຊີ້ ແຕ່ໃສ່ກະເທີຍນະ ເຂົາຮູ້ກັນຈ້າພີ່ນ້ອງ ຮູ້ກັນ. ແຕ່ບາງຄົນກໍບໍ່ຢາກເອົາມາເວົ້າ ເວົ້າມັນເປັນປະເດັນແລ້ວມັນຊິເສຍຫາຍ. ແຕ່ມື້ນີ້ພອນລາເວົ້າອອກໄປ FC ຊິບໍ່ມັກຊິຊັງພອນລາກະຊ່າງ ແຕ່ກະຢາກໃຫ້ເວົ້າຄວາມຈິງໃຫ້ FC ນະຮູ້ໄປເລີຍ. ຊິບໍ່ໄດ້ມີມາຄອມເມັນມາຕາມດ່າພອນລາບໍ່ດີຈັ່ງຊັ້ນຈັ່ງຊີ້ ພອນລາອີ່ຫຍັງຈັ່ງຊັ້ນຈັ່ງຊີ້. ຂໍໃຫ້ມັນຈົບຄືມື້ນີ້ຊະ ຄຳຖາມນີ້ນະ. ບາງຄົນເວົ້າແຮງເດ້ພີ່ນ້ອງ ເວົ້າແຮງໆ ເວົ້າແບບວ່າເຮົາພັດຢູ່ຜູ້ດຽວ ເຮົາບໍ່ມີໃຜ ຄືເສຍແລ້ວ ເຮົາບໍ່ຢູ່ຜູ້ດຽວນະ ຢູ່ຜູ້ດຽວບໍ່ມີໃຜໃຫ້ເວົ້າໃຫ້ຮ້ອງໃຫ້ຫົວຈັ່ງຊີ້. ບາງທີມັນຄິດຫຼາຍເດ້ ມັນບັ່ນທອນຈິດໃຈເດ້ພີ່ນ້ອງ. ເລີຍອອກມາເຄຍຊະ. ພ ອນລາ ເຈດສີ ເຈດຈຽບ ຮັກແພງກັນຄືເກົ່າ ອຳມາລາຊິຄຸຍກັນຄືເກົ່າ ປົກກະຕິຂອງໝູ່ແຫຼະ. ແຕ່ວ່າທີ່ພອນລາບໍ່ໄປວັນເກີດ ກໍຄືທີ່ພອນລາເວົ້າອອກໄປແຫຼະພີ່ນ້ອງ ມັນໄປແລ້ວມັນຊິໄປເຮັດໃຫ້ໝູ່ບໍ່ສະບາຍໃຈບໍ່ ຈັ່ງຊີ້ບໍ່ ໝູ່ກໍຄືຊິແບບ ວ່າແລ້ວເຂົາເຂົ້າໃຈກັນຢູ່ແລ້ວນະພີ່ນ້ອງ. ກະຊິຝາກບັນຍາກາດໄວ້ສ່ຳນີ້ແຫຼະພີ່ນ້ອງ ຈົບເນາະເລື່ອງນີ້ ຜິດພາດປະການໃດກໍຂໍໂທດຂໍອະໄພ ບໍ່ມີໃຜຜິດພີ່ນ້ອງ ບ່າວເສືອກໍບໍ່ຜິດ ອີ່ຫຍັງກໍຜິດ ກະຊິຜິດກະຜິດທີ່ພອນລາໄປເວົ້າມື້ນັ້ນແຫຼະ ມັນກະທົບເພິ່ນ ບ່າວເສືອກໍບໍ່ຜິດ ເພາະວ່າພອນລານັ້ນມີຄວາມຫ່ວງໝູ່ ແລະ ຢາກເວົ້າຕອນທີ່ເກີດອຸບັດຕິເຫດເລີຍລະ ໃຫ້ມັນຄິດວ່າເລີກສັນຫາຄວາມຮັກໄດ້ແລ້ວ ໂຟກັສເລື່ອງເງິນ ຫາເງິນເຮັດເຮືອນເຮັດຊານຊາ ມຶງຢູ່ເຮືອນລະ ມຶງບໍ່ຢູ່ຜູ້ດຽວເນາະ ມຶງຊິອິດສະຫຼະ ຄັນມຶງຢາກມີແຟນ ເອົາແຟນຢູ່ນຳກະ ແຟນກໍຊິຢູ່ນຳມຶງໄດ້ ເພາະວ່າຢູ່ແຕ່ມຶງກັບແຟນນະ ເຂົາຊິອິດສະຫຼະ ເຂົາຊິສະບາຍໃຈ ຢູ່ຄອບຄົວຍັງຄຶກຄື້ນ ມັນຍັງແບບຍັງເກງໃຈຄອບຄົວຢູ່ ມັນກໍຊິແບບບໍ່ປານໃດນະ ຄືແບບເຄີຍເວົ້າຕົກລົງກັນແລ້ວນະ ໃຫ້ໂຟກັສເລື່ອງນີ້ ມັນກໍເລີຍກາຍເປັນປະເດັນ ພອນລາກໍເລີຍຢາກຮ້າຍແດ່ ຢາກຮ້າຍໝູ່ແດ່ວ່າ ຕົກລົງແລ້ວວ່າໂຟກັສເລື່ອງນີ້ ມັນຍັງໂຟກັສຢູ່ປະມານນີ້ຫັ້ນນະ ແລ້ວເກີດອຸບັດຕິເຫດມາ ເງິນຊິໄປຫາໝໍກໍບໍ່ມີ ບັດນີ້ໃຜແລ່ນຊວນ ໃຜໄຫ້ນຳ ໃຜແລ່ນຊວນກໍມີແຕ່ພີ່ນ້ອງ ໃຫ້ໂຟກັສເລື່ອງຖືກຈຸດ ບອກໃຫ້ຄິດວິເຄາະແຍກແຍະ ສິ່ງໃດເປັນຈິງ ສິ່ງໃດບໍ່ເປັນຈິງ ສິ່ງໃດສົມຄວນຮັບຄວາມເປັນຈິງ. ທີ່ຈິງຄົນເຮົານະຮູ້ໂຕດີວ່າເຮົາກຳລັງເຮັດອີ່ຫຍັງຢູ່ ຂຶ້ນຢູ່ແຕ່ເຮົາຊິເລືອກທີ່ຈະເຮັດແບບນີ້ ແບບນີ້ ແບບນີ້ບໍ່ເນາະ. ອຳມາລາມັນກໍຮູ້ໂຕມັນດີວ່າມັນກຳລັງເຮັດຫຍັງຢູ່ ທີ່ເຮັດຈັ່ງຊີ້ ແຕ່ມັນເປັນຄົນອ່ອນໄຫວກັບຂອງສິ່ງນີ້ ຈັ່ງໃດກໍບໍ່ຢາກໃຫ້ຫຼິ້ນກັບຄວາມຮູ້ສຶກມັນປານໃດ ເພາະວ່າຄັນມັນອົກຫັກແລ້ວມັນເຮີດ ເຮີດ. ສິ່ງທີ່ເຮົາຫ່ວງທີ່ສຸດຄືເລື່ອງນີ້ ຄົນຜູ້ນີ້ນະ ອົກຫັກແລະທຳລາຍເຈົ້າຂອງ ບໍ່ເຄີຍຮັກເຈົ້າຂອງເລີຍ. ຄັນໄດ້ຮັກໃຜແລ້ວກະຊ່າງ ກູເປັນຫຍັງກະຊ່າງ ຂໍແຄ່ເຂົາມີຄວາມສຸກ. ຄົນຄົນນີ້ນະ ຮູ້ນິໄສມັນ ມັນມັກທຳລາຍເຈົ້າຂອງ ຈັ່ງຊີ້ແຫຼະ ກໍເລີຍຄວາມເປັນຫ່ວງ ກໍເລີຍຫຼົງເວົ້າຫຍັງໄປຫຼາຍໆ ກະຜິດແຫຼະພີ່ນ້ອງ. ວ່າຊັ້ນກະຂໍໃຫ້ເລື່ອງນີ້ຈົບວັນນີ້ ຈົບທຸກຢ່າງ ແລະໃຫ້ພີ່ນ້ອງຈຳໄວ້ວ່າ ໝູ່ສ່ຽວສາມສີ່ຄົນທີ່ຮັກກັນປົກກະຕິ ມື້ນີ້ກໍຄຸຍກັນວ່າມື້ອື່ນຊິມາຫາຫົວຫາເຫັດຢູ່ ແຕ່ມັນເປັນປະເດັນຄືເລື່ອງນີ້ແຫຼະ. ຜູ້ໃດກະຕ່າງຄົນຕ່າງລຳບາກໃຈ ຢ່າງເຄຊີເພິ່ນກໍລຳບາກໃຈເນາະ ເພາະວ່າອຳມາລາກໍຕ້ອງໄປກັບແຟນເພິ່ນ ພອນລາເດ້ ຈັ່ງຊັ້ນຈັ່ງຊີ້ ກໍລຳບາກໃຈ ແຕ່ເຮົາຮູ້ກັນແລ້ວ ເພາະວ່າພອນລາຢູ່ໄກ ຈັ່ງໃດພອນລາກໍບໍ່ໄປແລ້ວ ກໍເລືອກທີ່ຈະແບບນີ້ ແບບນີ້ ແບບນີ້ ເຮົາຮູ້ກັນນະ. ກະເທີຍພີ່ນ້ອງ ໄປທ່ຽວນຳກັນນີ້ຮູ້ກັນວ່າ ມັກຜູ້ຊາຍ ຄັນວ່າໄປທ່ຽວກັນນີ້ ຄັນໝູ່ມັກຜູ້ບ່າວຄົນໃດນີ້ ເຮົາແຄ່ມອງຕາເຮົາວ່າ ເອີ ມຶງມັກຜູ້ນີ້ແມ່ນບໍ່ ມັກຜູ້ນີ້ແມ່ນບໍ່ ເອີ ໂອເຄ ໂອເຄ. ກະເທີຍນະຮູ້ກັນພີ່ນ້ອງ ນິໄສກະເທີຍ. ໂອເຄພີ່ນ້ອງ ຊິຝາກບັນຍາກາດໄວ້ສ່ຳນີ້ແຫຼະ ຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງ ແຕ່ຂໍໃຫ້ເລື່ອງນີ້ຈົບເດີ ຢ່າຕາມມາວ່າຕາມຫຍັງພອນລາ ພອນລາຢູ່ຄົນດຽວ ພອນລາພະຍາຍາມເຮັດ ພະຍາຍາມສ້າງ ພະຍາຍາມ ພອນລາບໍ່ຢາກມີເລື່ອງບັ່ນທອນຈິດໃຈ ເພາະເຮົາຢູ່ຄົນດຽວ ເຮົາບໍ່ມີຄົນເວົ້ານຳ ແລ້ວເຮົາຄິດມາກເດ້ພີ່ນ້ອງ ບາງທີມັນກໍຊິກາຍເປັນໂລກຊຶມເສົ້າເດ້ພີ່ນ້ອງ. ຈັ່ງໃດກໍຂໍໂທດຂໍອະໄພ. ບາງຄົນກໍວ່າ ໂອ້ຍ ປ່ຽນເພາະເງິນຈັ່ງຊີ້ ຄົນເຮົານະ ມີເງິນນະ ໃຜກໍປ່ຽນ ເພາະຫຍັງຈຶ່ງປ່ຽນເນາະ ມັນມີເດ້ ເຮັດຈັ່ງໃດຊະ ມີເງິນບັດມີເຮືອນ ມີຊານ ມີລົດ ມີບ້ານ. ແຕ່ກ່ອນ ຫ້ວຍ ບໍ່ໄດ້ມີຫຍັງເປັນຫ່ວງ ມີໄປໄດ້ເລື້ອຍໆ ອັນນີ້ເຮືອນກໍມີ ບັດສວນອີກ ຕ້ອງຕື່ນມາຫົດຜັກຫົດຫຍ້າ ໃຊ້ເວລາຈັກຊົ່ວໂມງ ໄປແລ້ວຕ້ອງກັບມາຈັກຊົ່ວໂມງ ໂອ້ຍ ມັນຫຼາຍຢ່າງພີ່ນ້ອງ. ໂອເຄ ເວົ້າແລ້ວມັນຊິຍາວ ຝາກບັນຍາກາດໄວ້ສ່ຳນີ້ແຫຼະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພ ເຮັດໃຫ້ບໍ່ສະບາຍໃຈກໍຂໍໂທດຂໍອະໄພເດີພີ່ນ້ອງ. ທຸກຢ່າງທີ່ຄຳຖາມຂໍໃຫ້ມັນຈົບແຄ່ວັນນີ້ ພີ່ນ້ອງຮູ້ຊັດເຈນ ເວົ້າຊັດເຈນ. ແມ່ນວ່າພີ່ນ້ອງຊິກຽດຊິຊັງພອນລາ ກໍເຄົາລົບການຕັດສິນໃຈເນາະ ຄົນເຮົາບັງຄັບຈິດໃຈກັນບໍ່ໄດ້ເນາະ ແຕ່ລະເລື່ອງແຕ່ລະຢ່າງ. ແຕ່ວ່າພອນລາບໍ່ຢາກຟັງຄອມເມັນມັນແລ້ວ ກັບມີຄົນເພິ່ນແຊັດມາວ່າໃຫ້ພອນລາເນາະ ກໍເລີຍມັນບັ່ນທອນຈິດໃຈ ເຮົາຢູ່ຜູ້ດຽວ ເຮົາກໍຢ້ານເປັນໄບໂພລາກໍພໍຕາຍແລ້ວ. ໂອເຄພີ່ນ້ອງ ສະບາຍດີເດີ ຂອບຄຸນທີ່ຍັງຕິດຕາມນະພີ່ນ້ອງ ສະຫວັດດີຄັບ.